ກຳລັງຂີ່ລົດຂຶ້ນພູໄປຫາຕາດກະນານ້ຳກັດ ຢອຍປາກັນ ຕອນນີ້ ໂອ້ ຄວາມສູງ ບໍ່ເວົ້າເລີຍພີ່ນ້ອງ ຄວາມສູງ ຈະບໍ່ໄຫວແລ້ວ ຖີບລົດ ແຕ່ກໍໃຈມັນຢາກໄປ ມັນຕ້ອງໄປໃຫ້ໄດ້ ໄປໃຫ້ເຖິງເນາະ. ນີ້ຄືເປົ້າໝາຍ ໃຫ້ເບິ່ງກັນ ເບິ່ງຫົນທາງຂຶ້ນພູແບບນີ້ເລີຍ. ໂອ້ ສຸດຍອດ ຟັງສຽງນ້ຳຕົກ. ນີ້ຄືເຂດ ໂອ້ ຍັງໄປຕໍ່ອີກ ບໍ່ໄດ້ແມ່ນງ່າຍເລີຍເນາະ ຍັງໄປຕໍ່ອີກ. ອັນນີ້ຍັງໄປຕໍ່ ພໍຂ້າມນ້ຳແບບນີ້ເລີຍ ໃຫ້ເບິ່ງກັນ ຂ້າມນ້ຳແບບນີ້ເລີຍເນາະ ແບບນີ້ເລີຍ. ໂອ້ ໄປຕໍ່ໄປ ບໍ່ຍອມແພ້ກັບເສັ້ນທາງນີ້ເລັກນ້ອຍ. ໂອ້ຍ ເຈັບ ເຈັບ. ຈິບຈິບ ສຳລັບເຮົາ ມື້ນີ້ຈິບຈິບ ຕ້ອງໄປເຖິງໃຫ້ໄດ້ ບໍ່ໄດ້ຍອມ. ເບິ່ງກັນ ໃກ້ຮອດຈຸດໝາຍປາຍທາງແລ້ວ. ເບິ່ງຄວາມສູງ ທຳມະດາເລີຍຄວາມສູງ. ຟັງສຽງນ້ຳຕົກຕາດ ບໍ່ທຳມະດາ. ເຈີກັນມື້ນີ້ເນາະ. ໂອ້ ສະບາຍດີ. ໃກ້ຈະເຖິງທີ່ກັນແລ້ວ ເພື່ອນໆທັງຫຼາຍ ໃກ້ຈະເຖິງສະຖານທີ່ກັນແລ້ວ. ແທ້ຈິງກໍວ່າເອົາລົດຂຶ້ນມາ ມັນໜ້າຈະບໍ່ທ້າທາຍເທົ່າລົດຖີບ ເອົາລົດຖີບຂຶ້ນມານີ້ທ້າທາຍຫຼາຍເນາະ ທ້າທາຍຫຼາຍ. ລົດເພິ່ນກໍມີຈຸດແລກປ່ຽນລົດຖີບ ເຂດຫ້າມປິກນິກ ຈອດລົດຈັກ ລົດຖີບຂີ່ຂຶ້ນໄດ້ບໍ່? ຂີ່ຂຶ້ນເລາະໄດ້ເນາະ. ສຸດເທົ່ານີ້ບໍ່? ແລ້ວກໍສຸດຍອດເໝືອນກັນ. ເຮົາເບິ່ງ ໂອ້ ສິ່ງເຫຼົ່ານີ້ເນາະ ເຫັນກັນ. ໂອ້ ບ່ອນນີ້ສະບາຍເລີຍ ບ່ອນນີ້ເນາະ ບໍ່ມີເງິນຜູ້ໃດເປີດທະນາຄານລາວຫວຽດ ກົດໄດ້ເລີຍ. ເບິ່ງຕູ້ເນາະ ຕູ້ເອທີເອັມ ມາກົດເອົາໄດ້ເລີຍເນາະ ຈະນີ້ບໍ່ໄດ້ຢ້ານເນາະ. ຂໍແຕ່ມີບັດເຂົ້າມາມັນກໍກົດບໍ່ໄດ້. ສຸດເຂດ ສຸດເຂດແລ້ວຫວາ? ສຸດເຂດແລ້ວກໍຕ້ອງຢຸດກ່ອນ ຫັນໃຈກ່ອນ. ໂອ້ ທາງນັ້ນອອກໄປທາງໃດ? ທາງນັ້ນ ທາງນັ້ນຂຶ້ນໄປທາງໃດ? ຮະ? ໂອ້ ມີຕາດໄວ້ເທິງ. ອໍ ຕາດມັນຍັງໄກບໍ່? ໄປກັບ 2 ຊົ່ວໂມງ ໄປກັບ. ປ້າ ຖືວ່າໄກສົມຄວນເນາະ. ຍັງຈັກຫຼັກຕອນນີ້ໄປ? ປະມານ 5 ກິໂລ. 5 ຫຼັກ 2 ຊົ່ວໂມງ. ເພິ່ນມີຕາດນ້ຳໃຫຍ່ບໍ່? ໄດ້ຍ່າງເຂົ້າປ່າອີກປະມານ 30 ນາທີ. ຍ່າງເຂົ້າປ່າອີກ 30 ນາທີ. ປ້າໂທ້ ເອົາ ນີ້ກະທາງສະຕາຟເພິ່ນເນາະ ຜູ້ຮັກສາຄວາມປອດໄພຂອງເພິ່ນເນາະ ຢູ່ອັນນ່າ ນ້ຳກັດຢອດປາ ຫຼາຍໆຄົນເນາະ ທີ່ວ່າ ໂອ້ ຕ້ອນຮັບແຂກເປັນທີ່ດີເລີຍມື້ນີ້ເນາະ. ເອົາ ຂໍມືແດ່ ຍົກມື ຍົກມື ຍົກມືຕ້ອນຮັບແຂກ. ໂອ້ ສຸດຍອດເລີຍນະ ຄືວ່າມານີ້ຮັກສາຄວາມປອດໄພໄວ້ໄດ້ດີເລີຍ. ໂອ້ ເມື່ອຍ ເວົ້າເກືອບອອກແລ້ວເນາະ ເມື່ອຍ. ແຕ່ຕ້ອງຂຶ້ນໄປອີກເນາະ ຂຶ້ນໄປເທິງອີກປະມານຢູ່ທີ່ 2 ຊົ່ວໂມງ. ແຕ່ຕອນນີ້ຍອມລະເນາະ. ຕອນນີ້ເຮົາເຂົ້າໄປຕ້ອງໄດ້ຊື້ບັດບໍ່? ໂດຍ ແມ່ນແລ້ວ ຊື້ທີ່ຢູ່ໃນ ຈັ່ງໃດ? ຄັນທ່ຽວຫຼິ້ນຊົມສິ່ງທີ່ໄດ້ຫຼິ້ນ ແມ່ນ 20,000 ໄປທັນ ດຽວນີ້ບໍ່ທັນແລ້ວ. ບໍ່ທັນແລ້ວເນາະ. ເຂົາປິດ 5 ໂມງ. ເຂົາເລີຍປິດຫ້າມເຂົ້າ ເລີຍມີແຕ່ປ່ອຍອອກມາຢ່າງດຽວ. ໂອເຄ ຕາດໃຫຍ່ເນາະ. ຕາດນີ້ ເຂົາໄປເລືອກກິດຈະກຳຢູ່ໃນ. ໂອ້ ແມ່ນບໍ່? ເຂົ້າໄປເບິ່ງໄດ້ເນາະ ເຂົ້າໄປເບິ່ງໄດ້. ຕອນນີ້ແຕ່ລະກິດຈະກຳຂຶ້ນໄປທາງເທິງນີ້ ມັນກໍຈະມີການຄ່າໃຊ້ຈ່າຍເລັກນ້ອຍເນາະ ເພື່ອໃນການພັດທະນາຮັກສາ ເພິ່ນວ່າບູລະນະສ້ອມແຊມໃຫ້ສະຖານທີ່ນີ້ເປັນທີ່ອະນຸລັກ ໃຫ້ກັບທຸກຄົນໄດ້ຊົມ ໃຫ້ທຸກຄົນໄດ້ຫຼາຍລຸ້ນຕໍ່ໄປເນາະ. ເບິ່ງກັນ ໂອ້ ມີຫຼາກຫຼາຍ. ປິດໜ້າກ້ອງໃຫ້ແປັບໜຶ່ງ ປິດໜ້າກ້ອງ.